ບ້ານນາກຽວ 6 ຫຼັກເຂົ້າໄປ. ນີ້ແຫຼະ ອັນນີ້ມັນເປັນທາງໄປທາງນີ້ເດີ. ອັນນີ້ລະມັນມານະ ປະຕູໂຂງເພິ່ນເນາະ ປ້າຍເຂົ້າບ້ານເພິ່ນ ນັ້ນເປັນທາງແດງ ຕົວນີ້ກໍໄປ 6 ຫຼັກ ທ່ານຜູ້ຊົມ. ມື້ນີ້ລະທາງພໍ່ບ້ານພາເລາະເນາະ ກໍໄດ້ເດີນທາງມາແຕ່ເຊົ້າໆພຸ້ນລະ ແຕ່ປະມານ 7 ໂມງເນາະ. ຈຸດປະສົງກໍວ່າຊິພາທ່ານຜູ້ຊົມໄປທ່ຽວຊົມເບິ່ງພາບບັນຍາກາດ ຫຼືວ່າວິຖີເນາະ ຂອງຊາວບ້ານນາກຽວ. ບ້ານນາກຽວນີ້ເປັນບ້ານຊົນເຜົ່າເດີ ຊົນເຜົ່າ ແຕ່ເຮົາຮ້ອງປັດຈຸບັນນີ້ລະຊົນເຜົ່າລາວເທິງ ແຕ່ເພິ່ນຮ້ອງແຕ່ກີ້ກໍຊິແມ່ນຊົນເຜົ່າອີ່ຫຍັງ ບາລູບໍ ບາລູ ບາລູນີ້ລະເນາະ ລາວເທິງເນາະ ເພິ່ນວ່າ ລະຊິໄປເບິ່ງບ້ານເຮືອນເພິ່ນ ສະຖານທີ່ຊິເປັນຈັ່ງໃດເນາະ. ອັນນີ້ລະຄືທາງມາເດີ ທາງລົງທ່າແຂກພຸ້ນລະ ຖ້າຈະຂຶ້ນໄປພຸ້ນກໍແມ່ນໄປມາຫາໄຊເກົ້າເນາະ ຂຶ້ນປາໜາມ ໄຊບົວທອງ. ເອົາ ຕາມພໍ່ບ້ານພາເລາະໄປເລີຍເດີ ມັນຊິເປັນແນວໃດເນາະ ພາບບັນຍາກາດຢູ່ບ້ານນາກຽວ ເມືອງມະຫາໄຊ. ສະໄໝຍັງນ້ອຍ ຫາກສ່ວນຫຼາຍລະ ແຕ່ກີ້ລະ ມັນບໍ່ຢາກມີເດ້ ອັນຂີ້ເຫຼັກແບບນີ້ນະ ຂີ້ເຫຼັກປ້າແມ່ອ້ອມ ຕົ້ມແທ້ຕົ້ມວ່າເນາະ ແມ່ນລະວ່າ ໃບມັນສີເຫຼືອງໆ ແດງໆ ຫັ້ນເດ້ ຂີ້ເຫຼັກປ້າ ຄັນບໍ່ຕົ້ມອີ່ຫຼີອີ່ຫຼໍ່ລະມັນຂົມ. ຂີ້ເຫຼັກປ້າກັບຂີ້ເຫຼັກບ້ານນີ້ ອັນໃດແຊບ? ຂີ້ເຫຼັກອັນນີ້ແຫຼະ ຂີ້ເຫຼັກບ້ານນີ້ແຫຼະແຊບກວ່າ. ຂີ້ເຫຼັກບ້ານ ພັກໂຮງຮຽນບໍ່ຫຳ? ເອົາ ໂອ້ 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 ພັກໂຮງຮຽນ. ມາເຈີເນາະ ມາເຈີເພິ່ນ ມາທຳງານ ເພິ່ນກຳລັງເຮັດທາງເບຕົງເນາະ ເທຄອນກຣີດ ແຕ່ມາໃສ່ ແຕ່ມະຫາໄຊນອກເນາະ ມະຫາໄຊໃນ ມັນເປັນມະຫາໄຊສອງມະຫາໄຊເດີ ມະຫາໄຊເກົ່າ ມະຫາໄຊໃໝ່. ຈັກໜ້ອຍກໍໄປສະດວກສະບາຍແລ້ວເນາະ ເສັ້ນທາງເພິ່ນກຳລັງເທເບຕົງຄອນກຣີດຢູ່ນະ. ມາເບິ່ງນຳກັນເດີທ່ານຜູ້ຊົມເດີ. ໄລຍະກະ ໄລຍະໄກກະຈະປະມານໝ່ອງ 6-7 ຫຼັກນະເນາະ ແຕ່ມະຫາໄຊໃໝ່ເຂົ້າມາຫາມະຫາໄຊເກົ່າ. ເສັ້ນທາງເສັ້ນນີ້ນະ ມັນຊິເຊື່ອມຕໍ່ໃສ່ກັບພຸ້ນລະ ປາໜາມ ໄຊບົວທອງເນາະ ຫຼືວ່າຂຶ້ນບົວລະພາພຸ້ນ. ໄປເບິ່ງພ້ອມກັນເດີພີ່ນ້ອງເດີ. ໂອ້ຍ ລົດຕິດເນາະ ເພິ່ນກຳລັງເຮັດທາງໃໝ່ລະ ລົດຕິດ ທ່ານຜູ້ຊົມເອີຍ. ໄປເມືອໄຮ່ເມືອນາ. ເຫຼັກເພິ່ນເສັ້ນໃຫຍ່ໆເນາະ ເຫຼັກເພິ່ນເສັ້ນໃຫຍ່ໆ ເຫຼັກ 12 ເຫຼັກ 12. ຈະໄດ້ສະດວກສະບາຍເນາະ. ແບບນີ້ ແລ້ວມັນເປັນ ຮອດນີ້ເດີທ່ານຜູ້ຊົມເດີ ໄດ້ມາຮອດມາເຖິງແລ້ວ. ອັນນີ້ລະຄືຂົວເຊບັ້ງໄຟເດີ ຂົວຂ້າມນ້ຳເຊບັ້ງໄຟ ເຊື່ອມຕໍ່ໃສ່ປ່າໜາມເດີ ປ່າໜາມ ໄຊບົວທອງ ບົວລະພາ. ໄດ້ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວ. ອັນນີ້ກະທາງເສັ້ນນີ້ກະຄືວ່າໄປທາງບ້ານຜານາງເນາະ. ມັນມີຖ້ຳ ມີແຫຼ່ງທ່ອງທ່ຽວອີກບ່ອນໜຶ່ງ. ຖ້າທ່ານຜູ້ຊົມຢາກຮູ້ຢາກເຫັນຢາກໄປ ກະແມ່ນມາຮອດຂົວແລ້ວ ແລ້ວເຮົາອຽວຂວາມື ໄປຮອດບ້ານຜານາງ. ມີແຫຼ່ງທ່ອງທ່ຽວ ຖ້ຳ ໂອ້ ແຕ່ຊົມງົດງາມທ່ານຜູ້ຊົມ. ອັນນີ້ມັນກໍຄືທາງເໜືອເດີ ທາງທິດເໜືອເດີ. ທາງນີ້ນະ ທາງໄຫຼທາງທິດເໜືອ ຄັນໄຫຼໄປທາງນີ້ນະ ມັນເປັນທິດໃຕ້ ລົງໃສ່ພຸ້ນລະ ເຊບັ້ງໄຟ ແຂວງຄຳມ່ວນພຸ້ນລະເນາະ. ໄປທາງຂ້າມໄປພຸ້ນລະແມ່ນສະຫວັນນະເຂດເນາະ. ອັນນີ້ນະ ແມ່ນນ້ຳກໍຂຶ້ນຫຼາຍແລ້ວທ່ານຜູ້ຊົມເອີຍ. ຢາກຄ່ອນພັງລະເດີ ຊາວໄຮ່ຊາວນາຢູ່ທາງໃຕ້ເນາະ ຕຽມໂຕໄວ້ເດີ. ນ້ຳເຊບັ້ງໄຟນີ້ຂຶ້ນແລ້ວ ຂຶ້ນແລ້ວ. ຊິອັນນັ້ນລະ ຊິເຄິ່ງພັງລະ. ຈັກໜ້ອຍມັນກໍອອກພັງແລ້ວ ກໍບ່ອນໃດມັນລະຕ່ຳເນາະ ບ່ອນໃດມັນລະຕ່ຳລະມັນກໍຊິຖ້ວມ. ເອົາ ຕາມພໍ່ບ້ານພາເລາະໄປເລີຍ. ນີ້ມັນເສັ້ນທາງເຂົ້າບ້ານໂພວາເດີ ບ້ານໂພວາເໜືອ ບ້ານໂພວາໃຕ້ ເພິ່ນກໍມີຄວາມພັດທະນາເນາະ ພັດທະນາທາງເບຕົງໝົດແລ້ວເນາະ. ສະບາຍດີ. ສະໄໝຕະກີ້ ພໍ່ບ້ານພາເລາະມາເລີຍ ໂອ້ຍ ທາງແດງເດີ. ເຄີຍມາຢູ່ວັດນີ້ເນາະ ມາວັດນີ້ທາງເພິ່ນເບຕົງໝົດແລ້ວ ທ່ານຜູ້ຊົມເອີຍ ການພັດທະນາ. ອັນນີ້ວັດ ເຮົາຖາມແດ່ລະ ເຮົາສືບໄປນີ້ນະ ມັນຈະຖືກບ້ານໃດນະ? ຮະ? ຈ້າ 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 ຈ້າ. ບ້ານນັ້ນໄດ້ໄປທາງໃດຊະ? ເຂົາຮ້ອງວ່າບ້ານອີຫຼານ ບ້ານອີຫຼານ. ພຸ້ນ ອັນໄດ້ອອກທາງອັນຫຼັກ 6 ພຸ້ນ ພຸ້ນເສັ້ນພຸ້ນ ພຸ້ນອີຫຼານ. ອັນບ້ານອີຫຼານມັນເປັນບ້ານລາວເທິງຫັ້ນໃດ. ແມ່ນແຫຼະ. ເຂົ້າທາງພຸ້ນເນາະ. ໄປແລ້ວກໍມີປ້າຍດອກ ປ້າຍບ້ານເວີນນາທານ. ໂດຍ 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 ໂດຍ. ຂອບໃຈ ຂອບໃຈ ຂອບໃຈ. ອາຫານແອບມີຂາຍເຄື່ອງສຳອາງ. ສະບາຍດີ ສະບາຍດີ. ສະບາຍດີ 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 ສະບາຍດີ. ບໍ່ໄດ້ໄປໃສມື້ນີ້ເນາະ? ແມ່ນ ເປີດຮ້ານແລ້ວ ຢູທູບກໍບໍ່ໄດ້ໄປ. ໂດຍ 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 ໂດຍ. ເອົາ ສະບາຍດີ ສະບາຍດີ. ນົບ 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 ສະບາຍດີແມ່ ສະບາຍດີ.